VVK ວີລັອກເກີ ເກີ ເກີ ເກີ. ໂອ້ ສະບາຍດີເນາະ ສະບາຍດີທຸກຄົນເນາະ. ຕອນນີ້ເຮົາຢູ່ບ້ານບ່າວຫຳນ້ອຍ ເຮົາຊິມາເຮັດເທດບັ້ງໄຟຂອງເຮົາເນາະ. ເຮົາເຮັດແຕ່ມື້ວານນີ້ແຫຼະ ແຕ່ເຮົາບໍ່ໄດ້ຈູດເນາະ ຊິມາເທດມື້ນີ້ຢູ່ບ້ານບ່າວຫຳນ້ອຍ. ອັນນີ້ແມ່ນຂອງມາຍເນາະ ກໍຍັງບໍ່ທັນໄດ້ເທດກັນ ມາຍບໍ່ໄດ້ມາມື້ນີ້. ຕອນນີ້ກຳລັງເຮັດຄືກັນ ອ້າຍບິກກໍເຮັດສູດຢູ່ໃນນັ້ນເນາະ. ຊິເຮັດ ກໍເລີ່ມຊິເຮັດບັ້ງໄຟແມ່ນບ່າວອາກ້ອຍເນາະ. ຂໍຖ້າບິກໃຫຍ່ເດີ ແລ້ວກໍທີເຈມ ຢູໂນເນາະ ເຮັດບັ້ງໄຟແຂ່ງກັນບໍ່? ເຂົາເອີ້ນວ່າລິບເມກເລີດ. ລາວຖ້າທີມງານເນາະ ລາວຖ້າທີມງານ ລາວວ່າໃຫ້ເຮັດບັ້ງໄຟມາສູ້ກັນເນາະ. ແຕ່ວ່າມື້ວານນີ້ເທດແລ້ວເນາະ ບໍ່ຂຶ້ນຈັກອັນເນາະ ແຕ່ວ່າອັນຂຶ້ນຢູ່ ອັນແລກຂອງເຄນພີນີ້ຂຶ້ນໂຄດແຮງເລີຍ ຂຶ້ນແບບຈະຫຼວດຂອງອີລອນ ມັສເລີຍນະ. ແຕ່ວ່າບັດຫຼັງໆມາບໍ່ຂຶ້ນຈັກອັນເນາະ ມັນເປັນ ບໍ່ຮູ້ວ່າມັນເປັນນຳຮູນີ້ມັນໃຫຍ່ບໍ່ ຮູປ່ອຍລົມມັນໃຫຍ່ ຫຼືວ່າເປັນນຳມືມັນບໍ່ທັນແຫ້ງເນາະ. ແຕ່ວ່າມື້ນີ້ນີ້ ເຮົາເອົາມືໄປຕາກແດດແລ້ວ ເຮົາຊິລອງເບິ່ງ ໂຕນີ້ມືແຫ້ງແລ້ວ ສອງອັນນີ້ ເຮົາຊິມາເທດເບິ່ງວ່າມັນຊິຂຶ້ນບໍ່. ຕອນນີ້ທາງໃນກໍພາກັນຕຳປົກໆໆໆ ຊິເຮັດອັນນັ້ນຢູ່ ຊິເຮັດຂີ້ມືຢູ່ເນາະ ກຽມຊິເຮັດໄປແຂ່ງກັບບ່າວອາກ້ອຍ. ຢູ່ເມກາເຂົາກໍຈູດຢູ່ບໍ່? ມີຢູ່ເນາະ ເຫັນເຂົາໄປແຫ່ຢູ່ ແຕ່ຄືແຕ່ກີ້ບຸນບັ້ງໄຟໃຫຍ່ທີ່ສຸດຢູ່ລາວແມ່ນຢູ່ສະຫວັນນະທຸກຄົນເນາະ. ແມ່ນຫຍັງໃດ ຊື້ອົວມາແຂງໂພດ ອົວແຂງໂພດເນາະ ແຂງ. ເບິ່ງຕິ ກັດແຂ້ວຈະຊິອອກ. ຄຽບໝູກໍບໍ່ເປັນຕານະ ຂອງກິນຢູ່ອັນຮ້ານເຂົານີ້. ອັນນີ້ຊື້ບໍ່ນີ້? ບໍ່ຈັກ ອັນນີ້ຂອງບັກວິກ. ບໍ່ຮູ້ເດ້. ໂອ້ ປາຄໍ່ບ່າວຫຳນ້ອຍໄປຫາແຫ້ວ ເອົາ ທັດໄດ້ຢູ່ ໄດ້ຢູ່. ປາຄໍ່ບ່າວຫຳນ້ອຍຫາມາບໍ່ນີ້? ເອົາ ອັນນັ້ນມັນຄືເປັນຈັ່ງຊີ້. ເອີ ເຊັດເອົາ. ລ້າງເອົາໄດ້. ເປັນຫຍັງເນາະ. ໂອ້ ມັນມີປີ້ງຊີ້ນໝູເນາະ ກະດູກຂ້າງໝູ. ໂອ້ ມັນເລະເວີຍ ແຕ່ໃສ່ຕອງ. ເອົ້າ ໂອ້ ເຄນພີນີ້ ຍ້ອນເຈົ້າເຈ້ຍປະໄປຫາຄົນອື່ນ. ໂອ້ຍ ເອົາຖິ້ມຊະ ແຕ່ງກິນຍັງບໍ່ໄດ້. ເອົາ ຊິເອົາຖິ້ມລະນີ້ ເອົາຖິ້ມ ເອົາຖິ້ມໃສ່ຈານເນາະ. ເຫັນຄົວນີ້ແຫຼະ ຄິດຮອດຕອນຍັງນ້ອຍເນາະ ສະໄໝກ່ອນນັ່ງແຫຼະ ຈັ່ງຊີ້ແຫຼະ ຕອນຍັງນ້ອຍເຮົາໃຫຍ່ຂຶ້ນມາກັບຄົວແບບນີ້ເດ້. ເຂົ້າຢູ່ເຮືອນໝູ່ບໍ່ກິນເດ້ ເຂົ້າຢູ່ເຮືອນຕົວເອງບໍ່ກິນ ໄປກິນເຮືອນໝູ່ເດ້ຂ້ອຍ ແຕ່ນ້ອຍ ຢູ່ແຕ່ນ້ອຍເນາະ. ຢູ່ແຕ່ນ້ອຍ ຢູ່ເຮືອນຄົນລາວ. ແມ່ນ ໃຫຍ່ນຳຄົນລາວເດ້. ແມ່ນ ພໍ່ແມ່ເຮັດວຽກ ແລ້ວກໍລາວເອົາໄປຝາກກັບເພື່ອນຂ້າງບ້ານ ກໍໃຫຍ່ເລີຍເນາະ. ໂອ້ ມື້ດຽວໃຫຍ່ເລີຍ. ແມ່ນ ໃຫຍ່ເລີຍ ກິນເຂົ້າມື້ ກິນເຂົ້າໜຽວຫຼາຍກວ່າກິນເຂົ້າເຈົ້າເນາະ. ປົກກະຕິຄົນຫວຽດເຂົາຈະກິນເຂົ້າເຈົ້າຫຼາຍເດ້. ອັນນີ້ມາກິນເຂົ້າໜຽວເນາະ. ອາຫານລາວບໍ່ຕິໄດ້. ໂອ້ ຄັກແລ້ວ ສຸດຍອດ ແຊບທີ່ສຸດໃນໂລກແຫຼະ ອາຫານລາວ. ເຂົ້າໄປເລີຍຕິ ໄປເລີຍແລ້ວ. ໂອ້ ແອບ່າວຫຳນ້ອຍເຢັນຂະໜາດເນາະ ຄັກເດ້ນີ້. ເປັນແອລຸ້ນຮານາຊູເນາະ ແອທີ່ມີແຕ່ໂໝດດຽວເນາະ ແອຂຶ້ນກັບ ແອບໍ່ໄດ້ຂຶ້ນກັບອັນຄອມພິວເຕີເນາະ ແອນີ້ບໍ່ໄດ້ຂຶ້ນກັບຄອມມັນເນາະ ແຕ່ວ່າຂຶ້ນກັບສະພາບອາກາດເນາະ ອາກາດໜາວກໍຊິເຢັນ ອາກາດຮ້ອນກໍຊິຮ້ອນເນາະ ແອນີ້. ໂອ້ ບ່າວຫຳນ້ອຍເປັນຄົນທີ່ແຕ້ມຮູບງາມເດ້ ໂມກຸນເນາະ ເນາະ ອັນນີ້ແມ່ນຮູບໂມກຸນ ນີ້ທຸກຄົນເຫັນບໍ່ ຮູບເຮົາເອົາຂຶ້ນຄືບໍ່ ຄືເດ້ ເຮົາວ່າງາມເດ້. ໂອ້ ມັງກອນອີກ ໂອ້ ໂຈນເຂົ້າມາບໍ່ກ້າເດ້ ຍ່າງຂຶ້ນມາເຈີມັງກອນນີ້ ຕົກໃຈ. ດຽວເຮົາມາເບິ່ງອຸປະກອນຫາກິນຂອງບ່າວຫຳນ້ອຍເນາະ. ນີ້ແມ່ນອຸປະກອນຫາກິນຂອງບ່າວຫຳນ້ອຍ ແມ່ນບໍ່ບ່າວຫຳນ້ອຍ? ອັນນີ້ຈະໄວ້ຍິງຫຍັງນີ້? ຍິງນົກ ຍິງນົກ. ແອເຢັນບໍ່? ມື້ນີ້ບ່າວຫຳນ້ອຍບໍ່ໄດ້ແຕ່ງຫຼໍ່ເນາະ ເພາະວ່າມາຍບໍ່ໄດ້ມາ. ມື້ໃດມາຍມານະ ແຂ້ວນະ ມື້ນີ້ເພິ່ນເຈັບແຂ້ວ. ໂອ້ ເຈັບແຂ້ວ. ເຈັບແຂ້ວບໍ່? ໂອ້ ແຂ້ວໜ້າໄຄເລີຍເນາະ. ສອງເຫຼັ້ມອອກພາບຢ່າງ ເອົາໄປຫັກອອກເລີຍ ເອົາອອກເລີຍ ຫັກເອງຫວາ? ມັນອອກເອງມັນ. ອ້າວ ມັນອອກເອງເລີຍ. ໂອ້ ນີ້ເນາະ ອັນນີ້ມັນກະທຸນ ເອົາໄວ້ຍິງນົກເນາະ ວິຖີບ້ານໆ ຫາອັນນີ້. ໂອ້ ກິນອັນນີ້ ມັນກິນຂີ້ວຍັງມັນຂາດໄປ. ເປັນຫຍັງ? ເຈັບໝູ. ແຊບບໍ່? ແຊບ. ຮ້ອນ. ອັນນີ້ຂຽບໝູເນາະ ຂຽບໝູພາສາອັງກິດມີບໍ່? Pork movie. ອັນໜັງໝູ popcorn popcorn pork. ໂອ້ ກອບ ມັນກອບ. ກອບພໍ. ອ້າວ ນິຕາໂຕນໂຮງຮຽນມາບໍ່? ຕອນເຊົ້າສຽງ ອັນຕອນເລີກສຽງດັງ ຄົນທັງຫ້ອງແຮັບປີ. ເປັນຫຍັງ? ເຢ້! ນິຕາເດ້? ເຢ້! ດີໃຈເນາະ. ສຽງໄດ້ບໍ່? ສຽງໄດ້ຢູ່ບໍ່? ສຽງໄດ້ກາຍ. ໜ້ອຍຕາມເຫັນດຽວ. ໂອ້ ໄດ້ກາຍ. ສະບາຍດີຈ້າ. ໂອ້ ບ່າວນ້ອຍໃສ່ເສື້ອແລ້ວ. ມາເບິ່ງວ່າພັດລົມຊິປິດຈັ່ງໃດ. ໂອ້ ປິດນີ້ເນາະ. ໂອ້ ມັນມີລະດັບຢູ່ເດ້ນີ້. ອັນນີ້ລະດັບກາງ ລະດັບໄຮ. ໄຮໄດ້ບໍ່ວະ? ໂອ້ຍ ໄຟຊັອດບໍ່? ມັນປິດປັບອັນນີ້. ໂອ້ ປິດນີ້ເນາະ ເປີດນີ້ ປິດ ໄດ້ແຕ່ປິດເປີດເນາະ ລະດັບປັບບໍ່ໄດ້ແລ້ວ. ເອົາ ໂອ້ ແມວລັກກິນຊີ້ນວະ. ແມວລັກກິນຊີ້ນ. ນີ້ແມ່ນທີເຈມຢູໂນກຳລັງເຮັດ ຍັງບໍ່ແລ້ວເນາະ. ວານນີ້ກໍນັ່ງເບິດມື້ ມື້ນີ້ກໍມານັ່ງອີກ. ມື້ນີ້ເຮັດໄວຢູ່ບໍ່? ມັນໄມ່ເໝືອນຫົວ. ບໍ່ເຈມ ມື້ນີ້ເຮັດແລ້ວໄວຢູ່ບໍ່? ເອົາ ລຸຍ. ເຈັກທູເປີດຄລິບເນາະ ເປີດຄລິບແລ້ວ. ລອງເລີຍ. ໂອ້ ມື້ນີ້ຖ່າຍຄລິບເນາະ ຄລິບທີສອງ. ໂອ້ ຝາກຕິດຕາມໄດ້ເດີທຸກຄົນເດີ. ກ້ອງຍັງບໍ່ໄດ້. ຮະ? ຍັງບໍ່ທັນໄດ້ຖ່າຍ. ຍັງບໍ່ເຂົ້າ. ມຶງບໍ່ທັນຖ່າຍຫວາ? ມາເປີດແລ້ວ. ອໍ ເດ້ ສະບາຍດີຕິ. ອໍ ຈະຖ່າຍ. ອໍ ສະບາຍດີ ສະບາຍດີ. ບ່າວໂຕ້ກໍຖ່າຍເນາະມື້ນີ້ ຖ່າຍກ້ອງຢູ່ມື້ນີ້. ບໍ່ ອີກຢ່າງ ຖ່າຍກໍອາດສຽງເລີຍ. ໂອ້ ຢູທູບໜ້າໃໝ່ບັດນີ້. ໂອ້ ມັນຢາກໄດ້ມຸມແປກໆ. ໂອ້ ຢາກໄດ້ມຸມໃໝ່ໆເນາະ. ແຕ່ວ່າຫຼາຍຄົນບໍ່ຮູ້ເລີຍວ່າເຮົາຫັ້ນເປັນຮີໂຣທີ່ແບບຊ່ອຍຊາວບ້ານ. ດີແລ້ວ. ເພາະວ່າມື້ນີ້ກໍເປັນໄຂ້ເນາະ ແຮງ ບໍ່ມີແຮງ. ຂະໜາດແຮງປີນຕົ້ນໄມ້ກໍຍັງບໍ່ມີ. ດີແລ້ວ ຢູ່ເທິງຫັ້ນແຫຼະເດີ. ນີ້ມີຖ່ານ ຖ່ານກັບຂີ້ເຈຍເນາະ. ຂີ້ເຈຍຕື່ມ ແບ່ງປັນກັນຢູ່. ຂີ້ເຈຍມັນຊ່ວຍໃຫ້ລະເບີດແຮງບໍ່? ບໍ່ ມັນບໍ່ສົມດຸນກັນເດ້ ມັນກໍໄໝ້ບໍ່ເຂົ້າກັນແຫຼະ. ກິນບໍ່ແຮງມັນຕິດປາກ. ທຸກຄົນຈື່ໄວ້ເດີ ໄອ້ບິກລາວເວົ້າເນາະ ຄັນບໍ່ແຮງໃຫ້ເຕະປາກເພິ່ນວ່າ. ເຕະປາກໂຊໂລກ. ບ່າວຫຳນ້ອຍບໍ່ເຫງົາເນາະ ເພາະວ່າລ້ຽງແມວ. ຊິໄປໃສ ຊິໄປໃສ? ສາມໂຕພຸ້ນເນາະ. ໂອ້ ແລ່ນສະ. ໂອ້ຍ ມີແຕ່ຄົນມົວຖ່າຍຄລິບເນາະ ລືມເບິ່ງປາເລີຍ. ໄໝ້ເດ້ນີ້ ເກືອບໄໝ້. ປາຄໍ່ເນາະທຸກຄົນເນາະ ນີ້ປີ້ງປາຄໍ່. ໂອ້ຍ ໂຄດຫອມເລີຍ. ອັນນີ້ຫຍັງນີ້? ໂອ້ ເຫຼັກປີ້ງ ຊີ້ນໄໝ້ແລ້ວບໍ່ຈັກນີ້. ເກືອບໄໝ້ ເກືອບໄໝ້ ເກືອບໄໝ້. ຈະຊິເຮັດຈີ່ເຂົ້າເນາະກ່ອນ. ບໍ່ມີຄົນເບິ່ງບໍ່ແມ່ນຫຍັງ ມັນຊິໄໝ້ຊີ້ນ. ສຸກແລ້ວເດ້ນີ້ເອື້ອຍ ເບິ່ງສຸກແລ້ວບໍ່ນີ້? ນີ້ຊີ້ນຍັງບໍ່ສຸກເນາະ ອັນນີ້. ປານີ້ສຸກແລ້ວບໍ່ວະ? ຫົວມັນຍັງເດ້ນີ້. ແຂງຄືເກົ່າ ອົວນີ້ໜ້າຈະອົວຫຼາຍມື້ແລ້ວ ແວ່ຊື້ຢູ່ຮ້ານທາງໜ້າ. ໂອ້ໂຫ ອົວຫຍັງ ຄືວ່າມັນເປັນນ້ຳ ມັນແຂງບໍ່ວະ? ມາເບິ່ງຂອງອ້າຍບິກເນາະ. ໂອ້ ມີຫາງມີຫຍັງຄັກແນ່ບາດນີ້. ໂອ້ ໂຫດແທ້. ໂອ້ ໝັ້ນໃຈຂະໜາດເນາະ. ໝັ້ນໃຈຂະໜາດເນາະ. ໂອ້ ກັບມືເນາະ ກຽມຕົບມືເລີຍກໍໂຫເດີ. ວ້າ ຈະເປັນຈັກກ້ອງວະນີ້. ໂອ້ຍ ໂອ້ຍ ຖອຍກ່ອນເດີ. ແມ່ນລະຕິ ກັບໄຟແຫ້ງ. ຂ້ອຍມີຕຸກຊົມນີ້ ແລ່ນຕຳເຮືອນເດີ. ຍ່າງໄປແລ້ວ. ເອົາ ໂອ້ຍ ອ່ານີ້ ຕົກກ່ອນ ມັນຕ້ອງຂຶ້ນເມື່ອກີ້. ຍັງບໍ່ຂຶ້ນ ກິນປະສົມໝູ ຄືນີ້ແມ່ນ ມັນຕົກກ່ອນ. ເອົ້າ ເອົາ ໄວໆໆໆ ເອົາ ມັນຄານັ້ນ ມັນກິນຂອງຂ້ອຍ ບິລລີເອີຍ. ຄືນນີ້ເອົາໄປອີກ 10 ລ້ານເອົາ ສູດອາຈານຕຸເອົາ ຫົວກໍບໍ່ອັດ. ມາແລ້ວ ມາແລ້ວ. ແຕກ ໂອ້ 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 ເຮີ້ຍ ພີ້ນາ ຂອງຢູ່ພີ້ນາ ຂອງແທ້ພີ້. ບັ້ງຂອງເຮົາ ມືດຄຳຖິ້ມນີ້ຊື່. ຕັ້ງດີໆເດີ. ສູດມັນຊິເຫ່ຍໄດ໋ນີ້. ເອີ ເອົາຕັ້ງ ເອົາຕັ້ງດີໆເດີ ບ່ອນດີໆ ນີ້ນະ ນີ້ ມັນບໍ່ທັນ ນີ້ນະ ດິນຈີ່ນີ້ນະ ເອົາດິນຈີ່ນີ້ນະ. ເອົາມາ ເອົາມາ ມັນເປັນນຳບ່ອນຕັ້ງນະນີ້. ໄດ້ນະ ເອົາໄປມາ ບໍ່ໄດ້ ມັນເຂີນ ບໍ່ໄດ້ນະ ມັນຕ້ອງນີ້ນະ ມັນຕ້ອງນີ້ ສູດ ລອງແປັບ ມັນຂອງແຫ້ງເນາະ ມັນບໍ່ໄດ້ຄືຂອງຂ້ອຍເດ້. ກະຊື່ຂຶ້ນຕົກເຮືອນເຂົາຄູບາ. ຫື ກະງຽງ ໄປທາງກ້ອງ ເອີ ເອີ ຄືວ່າໄປຈູດເພິ່ນວະ? ຈູດຢູ່ນອກເປັນຫຍັງວະ ອ້າຍບິກ? ຖືກເຮືອນແລ້ວ ຍັນຖືກຫັ້ນ. ໂອ້ຍ ຈູດມາສາມບັ້ງ ມັນລົ້ມ ມັນຕ່ຳໂພດນີ້ ມັນຊັດເຂົ້າອັນນີ້. ເອີ ເອົາໄຟມາ ໂອ້ ມັນຍັງຕ່ຳໂພດໄດ໋ນີ້. ເອົາ ຕັ້ງຂຶ້ນເລີຍ ຕັ້ງຂຶ້ນເລີຍ. ເຊີໄປເຮືອນເລີຍຊະ. ກ່ຽວເດີ ເອົາບັ້ງໄຟ ກ່ຽວເດີ ທຸກຄົນ ມາແລ້ວເນາະ ມາແລ້ວ ບໍ່ໄດ້ຍິນໝາຂວາຍຫາ ມາແລ້ວເນາະ ມາແລ້ວ. ນີ້ຂີ້ເບຍນີ້ບໍ່? ໂຫດແທ້ ມາແລ້ວ ມາແລ້ວ ຂອງແຫ້ງ ຂອງແຫ້ງ. ເອົ້າ ມາແລ້ວ ມາ ມາ ລຸກຂຶ້ນ ລຸກ ລຸກຂຶ້ນ ໂອ້ຍ ຂຶ້ນລູກ ຂຶ້ນ ຂຶ້ນ ສານຝັນໃຫ້ແດ່. ເອີຍ ບໍ່ຂ້າມ ບໍ່ຂ້າມ. ເອົ້າ ມັນສວນຜັກລາວ ອ້າຍບິກ. ໂອ້ ຫັ້ນລາວຢູ່ຫັ້ນ ໄປຖືກຜັກລາວເບິດ. ໂອ້ຍ ເຈມ ອ້າຍບິກໄປເອົາແມ. ໂອ້ ໄປເອົາ ໄປເອົາ. ໂອ້ຍ ອ້າຍບິກເອີຍ ໂອ້ຍ ນີ້ຄລິບມຶງກໍຍາວຂຶ້ນໄປ. ໂອ້ ໂອ້ ບາງເຈົ້າ ເຈົ້າວ່າໝັ້ນໃຈໂລດ ມັນຊິຂຶ້ນ. ຂໍໂທດເດີພໍ່ ຂໍໂທດເດີແມ່. ເອົາໂລດ ຈູດບັ້ງໄຟກີ້ນີ້ມັນຂ້າມມານີ້. ໂອ້ ດີແຕ່ບໍ່ຕົກຖືກເພິ່ນເນາະ. ເອົາ ຄວາມໝາຍຄືແຕ່ມັນບໍ່ແຫ້ງ ເນາະ. ໂອ້ ພໍ່ກັບແມ່ເພິ່ນຫົດຜັກຢູ່ເນາະ. ໂອ້ ຜັກເພິ່ນງາມໆເນາະ. ໂອ້ ໄຄແນ່. ໄຟເຮັດອອກ ໂດຍ ບໍ່ ເຮັດກັນເອງແຫຼະ ເຮັດຖ່າຍຄລິບຫຼິ້ນ. ຜັກນີ້ປູກໄປຂາຍບໍ່ພໍ່? ເອີ ໂອ້ ຂາຍໄປ ເກັບໄປຂາຍນຳ ຕາມເຮົາເຮັດນັ້ນຫຼອກ ຕາມເຂົາຂາຍບໍ່ໄດ້. ນີ້ເກັບນຳ ມື້ອື່ນເກັບໄປເຈົ້າ ໄປ ເຈົ້າເຮັດຜັກລະໃໝ່ນີ້ 200,000 ພໍລະວະ 200,000 ເຈົ້າໂຍນຂ້າມ ໂອ້ ໂຍນ ຜູ້ໃດໂຍນ 200,000 ໄປເຫັນບໍ່ ຜູ້ໃດໂຍນ 200,000. ເວົ້າຫຍອກເນາະ ພໍໄດ້ເອົານຳເນາະ ຫຍອກກັນຊື່ໆ. ບໍ່ໄຄແຕ່ເພິ່ນບໍ່ຮ້າຍເນາະ ເຫັນວ່າໄຟຕົກໃສ່ສວນຜັກເພິ່ນ. ຕາ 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 ເບິ່ງບັ້ງຂອງໄມ້ເນາະ ບັ້ງໄມ້ຊິຂຶ້ນບໍ່? ໂອ້ ໂອ້ ມີແຕ່ພວກບໍ່ເປັນຕາບັ້ງໄຟ. ໂອ້ ຕາຍແລ້ວ ທີ່ຄ່ອຍມາຄືນ. ເອົາດິນອັດເອົາຫວາ? ສູເຮັດບໍ່ໄດ້ ບໍ່ຕ້ອງເອົາ ຫົວປາຍມັນນີ້ເດ້ ປາຍເອົາອັນນັ້ນເດ້. ເອົາຫຍັງ? ເອົາໃບໄມ້ເດ້. ໄດ້ປະ? ໃສ່ໄປດີບໍ່? ໂອ້ ບິລລີກໍຂຶ້ນແລ້ວ ເມື່ອວານນີ້ຂຶ້ນສາມຄົນເນາະ ພໍ່ໃຫຍ່ ເຄນໄອພີ ແລ້ວກໍບິລລີ. ມື້ນີ້ຂຶ້ນກັບທີເຈມ. ເຈາະ ເຈາະອັນນີ້ແຫຼະ. ນີ້ເນາະ ຂອງເຮົາ. ວ່າຢູ່ສີອອກ ໝູນຜິດເບື້ອງ. ໂອ້ ເດ້ ໂອ້ ເອົານີ້ ຈັບຜິດບັ້ງໄຟ. ໂອ້ ເອົ້າ ຖືວ່າເປັນໂອກາດສຸດທ້າຍແລ້ວເນາະ ຂຶ້ນບໍ່ຂຶ້ນກໍແລ້ວແຕ່. ຮະ ມັນຕິດລະ ອ້າວ ໃຫ້ອ້າຍວິກເນາະ ໄຟເດ້ ຈູດໃຫ້ ໄຟອອກມາແລ້ວຫວາ. ໂອ້ ຈູດນີ້ມັນສຽວຕິເຮືອນເຂົາ. ຂອງຂ້ອຍບໍ່ຂຶ້ນດອກອ້າຍວິກເອີຍ ຈູດແທ້ນີ້ແຫຼະ. ເອີ ຈູດສັດໄປທາງນີ້. ໂອ້ຍ ມັນບໍ່ຮ້ອນແດ່ດອກຕິ ຂອງຂ້ອຍ. ກູຈູດເອົາບັກໂຕພຸ້ນ ຕົກໄປຝັ່ງໜອງເບື້ອງ. ມື້ໃດ? ມື້ນີ້ແຫຼະ ເຮັດມັນນີ້ຄືກະຖົມລົງ. ເຮັດຢູ່ເຮືອນເຮົາກໍດີແລ້ວນະ. ອັນນີ້ແຮງເຮືອນຫຼາຍ ສີກັນເຮືອນເຮົາ. ອຸປະກອນຄົບອີກເນາະເຮືອນ. ຢູ່ພຸ້ນທົ່ງນາເພິ່ນໃຫຍ່. ແຂ່ງຢູ່ ມື້ອື່ນ ມື້ແຂ່ງໄປແຂ່ງຢູ່ເຮືອນອ້າຍບິກເດີ. ນີ້ບັ້ງຂອງໃຜນີ້? ຂອງຂ້ອຍ. ບໍ່ຂຶ້ນດອກຂອງຂ້ອຍ. ເອົາ ນີ້ບັ້ງຂອງ ບັ້ງຂອງໄອ້ແຫ້ວເດີ ເປັນຫຼັກຖານເດີ. ຂ້ອຍບໍ່ໄດ້ຈູດເດີ. ໂອ້ ເປັນອັນພິທີບໍ່ນີ້? ແທກເດ້. ອັນນີ້ຂອງໃຜ? ເປັນພິທີວັດເນາະ. ຂອງເຈົ້າ. ໂອເຄ ໂອ້ ເປັນໄປ ຖ່າຍນີ້ເປັນຫຼັກຖານເນາະ. ລົມ 500 ຟາເຣນໄຮ. ໂອ້ ວັດລົມເນາະ. 7 ອົງສາ 7 ອົງສາ. ເອີ ອັນນັ້ນລຳບັ້ງໄຟເນາະ. ເອີ ລຳບັ້ງໄຟເນາະໂຕນີ້. ໂອ້ ບັ້ງນີ້ຂຶ້ນໄດ້ ບັ້ງນີ້. ໂອ້ ກູເຮັດຂາວໆຊື່ນັ້ນ. ບໍ່ໄດ້ຄາດຫວັງຫຍັງເນາະ. ບັ້ງຮ້ອນ. ເອົາ ບໍ່ມີແລ້ວ ບໍ່ມາແລ້ວ. ເອົາ ເອົາ ມາເອົາໂລດເຈົ້າ. ບໍ່ມີແລ້ວ ເບິດແລ້ວ. ເຮັດກະນວນໃໝ່. ເອົາໃໝ່ ເອົາໃໝ່. ເອົາມາ ໄອ້ກົບເອົາ. ໃຜກໍໄດ້ເຮັດກະນວນນີ້ນະ ຂ້ອຍເຮັດບໍ່ເປັນ. ເຮັດແລ້ວກໍຈູດເລີຍ. ເອົາ ເຫັນໄໝ? ມຶງເຈາະຮູນ້ອຍໂພດ. ເອົາ ບາມໜ້ອຍ ນ້ອຍໄປລະເບີດຮູມັນ ບໍ່ວ່າຊິເອົາຂີ້ກົກຢາສຸກໃສ່. ຢ່າໄດ໋. ຈົບສ່ຳນີ້ເນາະທຸກຄົນເນາະ. ບໍ່ຂຶ້ນເນາະ ຂຶ້ນບັ້ງອັນ ຂຶ້ນແຕ່ບັ້ງໄອ້ບິກ ແຕ່ວ່າບໍ່ໄດ້ຖ່າຍເນາະ. ມີບ່ອນຂາຍບໍ່ແຖວນີ້? ໄປຊື້ແລ້ວກໍແລ້ວໄປ. ມີສະພາຍ. ເອີ ເຮົາກໍເຮັດເປັນບັ້ງໜ້າຊື່ ໆ. ເອີ ຂາຍຕະຫຼອດສະພາຍ. ຂາຍບັ້ງໄຟ. ແມ່ນ ບອກເຂົາເຮັດຂີ້ລາຍ ຂີ້ລາຍ. ຈັກ ຈັກ ເອີ ຖາມເຂົາ ໄປຊື້ເອົາ. ແຄ່ນັ້ນ ຄລິບກໍຊິປະມານນີ້ເນາະທຸກຄົນເນາະ. ດຽວ ເຈີກັນຄລິບຕໍ່ໄປອີກເນາະ. ມື້ນີ້ກໍມາເທສບັ້ງໄຟອີກເນາະ ຢູ່ບ້ານບ່າວຄຳນ້ອຍ.